ມາຮອດຕອນນີ້ ທ່ານກໍໄດ້ເຫັນເຖິງສະພາບປັດຈຸບັນຂອງທຸລະກິດຂອງທ່ານ ແລະ ຄິດວ່າອັນໃດທີ່ທ່ານຕ້ອງການໃຫ້ແກ່ທຸລະກິດ ຫຼືວ່າສະຕາດອັບຂອງທ່ານນັ້ນກ້າວໄປສູ່ການເຮັດການຄ້າທາງເອເລັກໂຕຣນິກ ແລະ ໃນບົດນີ້ເຮົາຈະມາຊ່ວຍທ່ານນັ້ນສ້າງຍຸດທະສາດໃນການຂາຍໃຫ້ປະສົບຜົນສຳເລັດ. ຍຸດທະສາດແມ່ນບົດສະຫຼຸບຫຍໍ້ແຜນທຸລະກິດຂອງທ່ານ ເພື່ອບັນລຸເປົ້າໝາຍໃນການເຮັດການຄ້າທາງເອເລັກໂຕຣນິກ ແລະ ເພື່ອປັບປຸງຈຸດຢືນ ແລະ ຕົວຕົນຂອງທ່ານໃນຕະຫຼາດ. ເພື່ອສ້າງແຜນຍຸດທະສາດແມ່ນເລີ່ມຈາກເປົ້າໝາຍທີ່ພວກເຮົາໄດ້ຄົ້ນຄິດກັນມາວ່າມີຫຍັງແດ່ ດັ່ງໃນພາກທີ 1 ທີ່ຜ່ານມາ ແລະ ເປົ້າໝາຍເຫຼົ່ານັ້ນຕ້ອງສາມາດບັນລຸໄດ້ບໍ່ເກີນຄວາມເປັນຈິງ ແລະ ເໝາະສົມ, ພ້ອມທັງສາມາດວັດແທກໄດ້ ແລະ ທຸກຄົນສາມາດເຂົ້າໃຈໄດ້ງ່າຍ. ເປົ້າໝາຍດັ່ງກ່າວນັ້ນອາດຈະແມ່ນ ໜຶ່ງ ເຮັດຍອດຂາຍໃຫ້ທະລຸ 50 ລ້ານກີບພາຍໃນ 1 ປີ, ສອງ ເພີ່ມຍອດຂາຍ 20% ໃຫ້ໄດ້ພາຍໃນ 2 ປີ ແລະ ສາມ ສຸດທ້າຍ ສາມາດເພີ່ມຍອດຜູ້ຕິດຕາມຂຶ້ນ 50% ໃນ 6 ເດືອນຕໍ່ໜ້າ. ເມື່ອທ່ານມີເປົ້າໝາຍທີ່ວ່າຊັດເຈນແລ້ວ, ສິ່ງທີ່ສຳຄັນທີ່ທ່ານຕ້ອງໄດ້ຮູ້ນັ້ນກໍຄືສະຖານະປັດຈຸບັນຂອງຕົວທ່ານເອງ. ຖ້າຫາກວ່າທ່ານນັ້ນບໍ່ໃຊ້ເວລາກັບມາທົບທວນເບິ່ງສະຖານະປັດຈຸບັນຂອງທ່ານແລ້ວ, ທ່ານອາດຈະບໍ່ມີແຮງຂັບເຄື່ອນ, ເສຍທັງເວລາ, ເສຍທັງເງິນ ແລະ ເສຍຊັບພະຍາກອນ. ເຮົາລອງມາເບິ່ງຕົວຢ່າງກັນເລີຍ. ຕົວຢ່າງທີໜຶ່ງ, ບໍລິສັດ A ຕ້ອງການເພີ່ມຍອດຂາຍໃຫ້ໄດ້ຢູ່ທີ່ 50 ລ້ານກີບ, ເຊິ່ງວ່າໃນປັດຈຸບັນນີ້ມີຍອດຂາຍພຽງແຕ່ 10 ລ້ານກີບ. ນັ້ນກໍໝາຍຄວາມວ່າເຂົາເຈົ້າຕ້ອງໄດ້ມາເພີ່ມຍອດຂາຍຂຶ້ນອີກຢູ່ທີ່ 500% ຫຼືວ່າຫ້າເທົ່າໂຕ. ເມື່ອບໍລິສັດເປັນບໍລິສັດທີ່ວ່າເປີດໃໝ່, ບໍ່ໄດ້ເນັ້ນການຂາຍ, ບໍ່ໄດ້ເນັ້ນການຕະຫຼາດ, ຮ້ານກໍໄປຕັ້ງຢູ່ໃນທຳເລທີ່ບໍ່ມີຄົນທ່ຽວ ແລະ ຮ້ານກໍຫາກໍມີລູກຄ້າທີ່ວ່າກັບມາຊື້ສິນຄ້າຊ້ຳຢູ່ຈຳນວນໜຶ່ງ. ເຮົາລອງມາເບິ່ງກັນເບິ່ງວ່າມີຈຸດໃດທີ່ເຮົາຕ້ອງໄດ້ປັບປຸງ ຫຼືວ່າປັບປ່ຽນເພື່ອໃຫ້ບັນລຸເປົ້າໝາຍດັ່ງກ່າວ. ຈຸດເລີ່ມຕົ້ນ, ທ່ານອາດຈະໄປສຶກສາເບິ່ງບໍລິສັດຄູ່ແຂ່ງ. ເມື່ອທ່ານໄປສຶກສາມາເບິ່ງແລ້ວ, ທ່ານກໍຈະເຫັນວ່າບໍລິສັດໜຶ່ງນັ້ນ ເຂົາເຈົ້າຈັດສົ່ງສິນຄ້າໃຫ້ເຖິງມືລູກຄ້າເລີຍ ແລະ ອີກບໍລິສັດໜຶ່ງແມ່ນເຂົາເຈົ້າໄດ້ເຮັດແຜນໂປຣໂມຊັນປະຈຳເດືອນ. ຊຶ່ງອັນນີ້ກໍແມ່ນການກະຕຸ້ນໃຫ້ບໍລິສັດ A ນັ້ນເຮັດສິ່ງທີ່ວ່າຄ້າຍຄື ຫຼືວ່າດີກວ່າຄູ່ແຂ່ງ. ຊຶ່ງວ່າຂໍ້ມູນດັ່ງກ່າວນີ້ແມ່ນຍຸດທະສາດຂອງບໍລິສັດ A ອາດເປັນໄປຕາມນີ້. ໜຶ່ງ, ສ້າງເວັບໄຊທີ່ວ່າສາມາດໃຊ້ເຮັດການຄ້າທາງເອເລັກໂຕຣນິກຂຶ້ນມາ ເພື່ອໃຫ້ລູກຄ້ານັ້ນສາມາດສັ່ງຊື້ສິນຄ້າອອນລາຍໄດ້. ສອງ, ເຮັດການສື່ສານຜ່ານສື່ສັງຄົມອອນລາຍ ເພື່ອໃຫ້ລູກຄ້ານັ້ນໄດ້ຮູ້ວ່າສາມາດສັ່ງຊື້ສິນຄ້າຂອງທ່ານຜ່ານທາງອອນລາຍໄດ້. ສາມ, ເຮັດໂປຣໂມຊັນປະຈຳອາທິດຜ່ານທາງເວັບໄຊ ແລະ ສື່ສັງຄົມອອນລາຍຕ່າງໆ ແລະ ສຸດທ້າຍ ໃຫ້ບໍລິການຈັດສົ່ງເຄື່ອງກັບມືພາຍໃນຕົວເມືອງນະຄອນຫຼວງ. ເມື່ອເຮົາມີຍຸດທະສາດເຫຼົ່ານີ້ຢູ່ໃນຫົວແລ້ວ, ບໍລິສັດ A ຈະຕ້ອງມີແຜນວຽກເພື່ອຈັດຕັ້ງປະຕິບັດຍຸດທະສາດເຫຼົ່ານີ້ໃຫ້ເກີດຂຶ້ນ. ຊຶ່ງວ່າແຜນວຽກຂອງບໍລິສັດ A ນີ້ອາດຈະເປັນໄປຕາມນີ້. ໜຶ່ງ, ເດືອນມັງກອນຫາເດືອນມີນາ ຈ້າງທີ່ປຶກສາເພື່ອສ້າງເວັບໄຊ. ສອງ, ເດືອນມີນາ ຈ້າງຄົນສົ່ງເຄື່ອງ ແລະ ເຮັດການໂຄສະນາບອກລູກຄ້າວ່າມີການບໍລິການສົ່ງເຄື່ອງກັບມືລົງໃນເວັບໄຊ ແລະ ສື່ສັງຄົມອອນລາຍຕ່າງໆ. ເດືອນມີນາເປັນຕົ້ນໄປ ໃຫ້ໂພສລົງສື່ສັງຄົມອອນລາຍຕ່າງໆເປັນປະຈຳ ແລະ ຈັດໂປຣໂມຊັນປະຈຳເດືອນ. ແລະ ສຸດທ້າຍ ເດືອນມິຖຸນາ ໃຫ້ກັບໄປເບິ່ງຜົນການຂາຍ ແລະ ໂປຣໂມຊັນຕ່າງໆ. ເມື່ອທ່ານມີແຜນວຽກທັງໝົດທີ່ຕ້ອງເຮັດແລ້ວ, ທ່ານອາດຈະຕ້ອງໄດ້ມາວາງເປົ້າໝາຍເພີ່ມຍອດຂາຍໃນແຕ່ລະເດືອນ ໂດຍອີງຕາມກິດຈະກຳ ແລະ ຍອດຂາຍທີ່ເພີ່ມຂຶ້ນ. ແລະ ສຳລັບທຸລະກິດຂະໜາດນ້ອຍ ແລະ ຂະໜາດກາງ, ທ່ານອາດເລືອກເຮັດແບບແຜນທີ່ບໍ່ຕ້ອງລົງລາຍລະອຽດຫຼາຍ. ແຕ່ວ່າສຳລັບທຸລະກິດຂະໜາດນ້ອຍ ແລະ ຂະໜາດກາງ, ຫຼາຍຄົນຄິດວ່າຖ້າຫາກວ່າໄດ້ລົງລາຍລະອຽດຫຼາຍເທົ່າໃດກໍຍິ່ງເປັນປະໂຫຍດ. ເຖິງແມ່ນວ່າແຜນທີ່ເຮົາໄດ້ວາງໄວ້ນັ້ນ ຈະບໍ່ແມ່ນຕົວຮັບປະກັນຄວາມສຳເລັດ, ແຕ່ຖ້າຫາກວ່າຂາດການວາງແຜນແລ້ວ, ການເຮັດການຄ້າທາງເອເລັກໂຕຣນິກນັ້ນກໍຍາກທີ່ຈະປະສົບຜົນສຳເລັດ. ແລະ ສະນັ້ນແລ້ວ, ເຮົາຈະມາເບິ່ງນຳກັນໃນບົດຕໍ່ໄປ.